ນຈູດບັ້ງໄຟລ້ານທີ່ຢູ່ບ້ານສາມັກຄີໄຊ ເມືອງແກ້ວອຸດົມ ແຂວງວຽງຈັນ, ເຊິ່ງສ້າງຄວາມຕື່ນຕາຕື່ນໃຈແກ່ແຂກຄົນທີ່ໄປທ່ຽວງານບຸນເປັນຢ່າງດີ, ໂດຍໄດ້ຈັດຂຶ້ນໃນວັນເສົາທີ 23 ພຶດສະພາຜ່ານມານີ້ ຢູ່ທີ່ຫາດຊາຍງາມ, ຕັ້ງຢູ່ກາງແມ່ນ້ຳຫຼີກ ແລະ ມີທຳມະຊາດພູຜາປ່າໄມ້ທີ່ຂຽວສົດງົດງາມ. ບຸນບັ້ງໄຟບ້ານສາມັກຄີໄຊປີນີ້ ມີບັ້ງໄຟທັງໝົດ 10 ປາຍບັ້ງ, ໃນນັ້ນມີທັງບັ້ງໄຟໝື່ນ, ບັ້ງໄຟແສນ ແລະ ບັ້ງໄຟລ້ານ ທີ່ຫຼາຍຄົນໃຫ້ຄວາມສົນໃຈລໍຖ້າເບິ່ງເປັນຈຳນວນຫຼາຍ, ເຊິ່ງແຕ່ລະລູກແມ່ນຂຶ້ນສູງ, ຂຶ້ນງາມສົມຄວນ. ບັ້ງໄຟດັ່ງກ່າວແມ່ນມີຫຼາຍພາກສ່ວນນຳມາຈູດ ໄດ້ແກ່ພາກທຸລະກິດ, ບໍລິສັດ, ຮ້ານຄ້າຕ່າງໆ. ນອກນີ້ກໍຍັງມີບັ້ງໄຟໝື່ນຂອງເຈົ້າພາບບ້ານສາມັກຄີໄຊອີກດ້ວຍ. ການເຮັດບຸນບັ້ງໄຟຢູ່ບ້ານນີ້ແມ່ນຈັດຂຶ້ນທຸກໆປີ ແລະ ເປັນບຸນປາງໃຫຍ່ອີກອັນໜຶ່ງຂອງຊາວເມືອງແກ້ວອຸດົມ, ເປັນບ້ານໜຶ່ງທີ່ຍັງສາມາດຈັດງານບຸນບັ້ງໄຟໄດ້ ເພາະມີພູຢູ່ຟາກນ້ຳຫຼີກເບື້ອງນັ້ນ ສາມາດຈູດບັ້ງໄຟໄປໄດ້ບໍ່ຕົກໃສ່ບ້ານຄົນ. ຄຳວ່າບັ້ງໄຟລ້ານເອີ້ນຕາມຂະໜາດ ແລະ ລາຄາຂອງມັນ. ບັ້ງໄຟລ້ານໃຊ້ລຳໄຜ່ຂະໜາດໃຫຍ່ ບັນຈຸດິນປືນໄດ້ຫຼາຍສິບກິໂລ, ໃຫຍ່ກວ່າບັ້ງໄຟທຳມະດາຫຼາຍເທົ່າ, ພໍເວລາຂຶ້ນຟ້າ ສຽງມັນດັງໄປໄກ 3 ຫາ 5 ກິໂລແມັດ. ບັ້ງໄຟລ້ານໜຶ່ງລູກບິນໄດ້ສູງເຖິງ 1 ຫາ 3 ກິໂລແມັດ ຖ້າອັດດິນປືນ ແລະ ລຳໄຜ່ໄດ້ມາດຕະຖານ ແລະ ຖ້າປຽບທຽບຄວາມສູງ 1 ກິໂລແມັດ ເທົ່າກັບຕຶກ 300 ຊັ້ນ. ນອກນັ້ນ, ຄຳວ່າລ້ານຍັງໝາຍເຖິງລາຄາທີ່ເຮັດບັ້ງໄຟ, ເຊິ່ງເຄີຍແພງເຖິງຫຼັກລ້ານກີບ, ເຊິ່ງມີຄ່າໄຜ່ໃຫຍ່ໆທີ່ຫາຍາກ, ຄ່າດິນປືນຫຼາຍສິບກິໂລ, ຄ່າແຮງງານຄູບັ້ງໄຟທີ່ມີປະສົບການ, ຄ່າແຫ່, ຄ່າຟ້ອນຕ່າງໆ, ລວມແລ້ວຕົກລູກໜຶ່ງ 1 ຫາ 3 ລ້ານກີບ ຫຼື ຫຼາຍກວ່ານັ້ນຖ້າຈັດໃຫຍ່ໆ. ສ່ວນຄວາມໝາຍທາງສັງຄົມ, ບັ້ງໄຟລ້ານຍັງສະແດງເຖິງກຽດສັກສີຂອງບ້ານ. ຖ້າບ້ານໃດເຮັດບັ້ງໄຟລ້ານຂຶ້ນສູງ, ບິນດົນ, ຖືວ່າບ້ານນັ້ນມີບາລະມີສູງ. ແຕ່ການເຮັດບັ້ງໄຟລ້ານກໍມີຄວາມສ່ຽງສູງ, ຍິ່ງໃຫຍ່ຍິ່ງອັນຕະລາຍ. ຖ້າອັດດິນປືນຜິດ ຫຼື ລຳໄຜ່ມີຮອຍແຕກ, ມັນຈະລະເບີດຕອນຢູ່ພື້ນ. ສະນັ້ນ, ການເຮັດບັ້ງໄຟຕ້ອງມີປະສົບການ ຫຼື ມີຄູນັ້ນເອງ. ໃນຕອນເຊົ້າຂອງວັນທີ 18 ພຶດສະພາ 2026 ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 2 ປະຈຳປີ 2026 ເຊິ່ງຜ່ານການສັງເກດຕີລາຄາຂອງຄະນະກຳມະການນະໂຍບາຍເງິນຕາ ເຫັນວ່າ ໃນໄລຍະຕົ້ນປີ 2026 ສະພາບເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງສືບຕໍ່ປະເຊີນໜ້າກັບຄວາມສ່ຽງຫຼາຍດ້ານ, ເປັນຕົ້ນແມ່ນຄວາມບໍ່ແນ່ນອນ ແລະ ຄວາມບໍ່ສະຫງົບຢູ່ຕາເວັນອອກກາງ ທີ່ສົ່ງຜົນກະທົບຕໍ່ລາຄາສິນຄ້າພາຍໃນ, ໂດຍສະເພາະລາຄານ້ຳມັນເຊື້ອໄຟ ມີບາງໄລຍະປັບຂຶ້ນແບບກ້າວກະໂດດ ຕາມລາຄາຂອງນ້ຳມັນຢູ່ສາກົນ, ເຊິ່ງເປັນປັດໄຈໜຶ່ງທີ່ເຮັດໃຫ້ອັດຕາເງິນເຟີ້ເພີ່ມຂຶ້ນມາຢູ່ໃນລະດັບສອງຕົວເລກໃນເດືອນເມສາ 2026. ພ້ອມນີ້ໃນສັງຄົມຍັງມີການນຳໃຊ້ເງິນຕາຫຼາຍສະກຸນເພື່ອຊຳລະພາຍໃນປະເທດ, ເຮັດໃຫ້ການດຳເນີນນະໂຍບາຍເງິນຕາມີຂໍ້ຈຳກັດ. ການຄຸ້ມຄອງເງິນຕາຕ່າງປະເທດຍັງພົບຄວາມຫຍຸ້ງຍາກ ແລະ ຊັກຊ້າ ຍ້ອນກິດຈະກຳທາງເສດຖະກິດນອກລະບົບຍັງມີຫຼາຍ, ບວກກັບພັນທະໜີ້ສິນຕໍ່ຕ່າງປະເທດຍັງມີສູງ, ການສະໜອງສິນເຊື່ອຂອງລະບົບທະນາຄານຍັງບໍ່ທັນໃຫ້ເຫັນເຖິງຄວາມເຂັ້ມແຂງຂອງການຜະລິດພາຍໃນປະເທດ. ສະນັ້ນ, ເພື່ອສືບຕໍ່ຮັກສາສະຖຽນລະພາບທາງດ້ານການເງິນຕາແຫ່ງຊາດໃຫ້ໝັ້ນທ່ຽງ ແລະ ປະກອບສ່ວນຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ຄະນະກຳມະການນະໂຍບາຍເງິນຕາຈຶ່ງເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າດັ່ງນີ້. ໜຶ່ງ, ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ທະນາຄານແຫ່ງຊາດລາວ ໄລຍະ 7 ວັນ ໄວ້ໃນລະດັບເດີມຄື 8% ຕໍ່ປີ. ສອງ, ສືບຕໍ່ປະຕິບັດນະໂຍບາຍເງິນຕາແບບປະສົມປະສານ, ໂດຍສະເພາະສືບຕໍ່ຄຸ້ມຄອງເງິນຕາຕ່າງປະເທດໃຫ້ເປັນລະບົບຄົບຊຸດ ແລະ ຮັບປະກັນໄດ້ການຄຸ້ມຄອງກະແສເງິນໄຫຼເຂົ້າອອກຈາກການຄ້າ ແລະ ການລົງທຶນ. ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ. ສືບຕໍ່ນຳໃຊ້ເຄື່ອງມືນະໂຍບາຍເງິນຕາ ກໍຄືການອອກພັນທະບັດທະນາຄານແຫ່ງຊາດລາວ ຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ແລະ ຄຸ້ມຄອງອັດຕາແລກປ່ຽນ ເພື່ອປ້ອງກັນບໍ່ໃຫ້ເງິນເຟີ້ຂະຫຍາຍຕົວແຮງ. ສາມ, ທະນາຄານແຫ່ງຊາດລາວຈະສົມທົບກັບກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ເພື່ອທົບທວນສະພາບການສະໜອງສິນເຊື່ອ, ຄົ້ນຄວ້າດັດປັບນະໂຍບາຍທີ່ຈຳເປັນເພື່ອຊຸກຍູ້ການສະໜອງສິນເຊື່ອໃຫ້ໜັກແໜ້ນກວ່າເກົ່າ, ໂດຍສະເພາະແມ່ນສິນເຊື່ອເພື່ອການຜະລິດລະດູຝົນ, ການຜະລິດເພື່ອທົດແທນການນຳເຂົ້າ ແລະ ການສົ່ງອອກ, ແນໃສ່ຊຸກຍູ້ການຂະຫຍາຍຕົວຂອງເສດຖະກິດຕື່ມອີກ. ພາດວ່າ ໜຶ່ງປີຜ່ານມາ, ຄະນະນຳເມືອງສັງທອງໄດ້ເອົາໃຈໃສ່ໃນການນຳພາພັດທະນາເສດຖະກິດສັງຄົມຂອງເມືອງ ໃຫ້ມີການພັດທະນາເຕີບໃຫຍ່ເຂັ້ມແຂງ, ໂດຍສະເພາະໄດ້ຊຸກຍູ້ສົ່ງເສີມປະຊາຊົນຜູ້ປະກອບການພາຍໃນເມືອງ ປູກເຂົ້າ, ປູກພືດອຸດສາຫະກຳ, ໄມ້ໃຫ້ໝາກ, ລ້ຽງສັດ ແລະ ລົງທຶນການຄ້າ, ການບໍລິການ, ເຊິ່ງເຫັນໄດ້ວ່າມີຜົນຕອບຮັບທີ່ດີ, ເຮັດໃຫ້ການຜະລິດກາຍເປັນສິນຄ້າ, ເປັນຕົ້ນແມ່ນການປູກເຂົ້າສາມາດແຮ່ໄວ້ເຫຼືອກິນ ແລະ ຂາຍເປັນສິນຄ້າ. ນອກນີ້, ສິນຄ້າທີ່ເປັນທ່າແຮງຫຼັກຂອງເມືອງ ແມ່ນການປູກຢາງພາລາ ສາມາດສ້າງລາຍຮັບໃນການສົ່ງອອກ 1.2 ຕື້ກີບ, ປູກມັນຕົ້ນ ແລະ ການລ້ຽງສັດໃຫຍ່, ເຊິ່ງລ້ວນແຕ່ສາມາດສ້າງລາຍຮັບທີ່ດີໃຫ້ປະຊາຊົນພາຍໃນເມືອງ. ເວົ້າລວມແລ້ວ ໜຶ່ງປີຜ່ານມາ, ເສດຖະກິດເມືອງສັງທອງມີການພັດທະນາຢ່າງຕໍ່ເນື່ອງ. ການຜະລິດ, ການຄ້າ, ການບໍລິການ, ການລົງທຶນ ແລະ ການທ່ອງທ່ຽວເຕີບໃຫຍ່ຂະຫຍາຍຕົວ, ເຮັດໃຫ້ປະຊາຊົນພາຍໃນເມືອງມີຊີວິດການເປັນຢູ່, ມີລາຍຮັບດີຂຶ້ນ, ພື້ນຖານໂຄງລ່າງກໍໄດ້ຮັບການປັບປຸງ, ເຮັດໃຫ້ການໄປມາສະດວກສະບາຍຫຼາຍຂຶ້ນ. ເມືອງມີຄວາມສະຫງົບປອດໄພໂດຍພື້ນຖານ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ. ຢູ່ໃນນັ້ນເນາະ ແຜນວຽກຈຸດສຸມຂອງເມືອງສັງທອງພວກເຮົາ ແຕ່ນີ້ຮອດປີ 2029 ຫັ້ນເນາະ ພວກເຮົາວຽກງານເສດຖະກິດນີ້ ກໍຖືວ່າພວກເຮົາໄດ້ຍົກເປັນບຸລິມະສິດ ເພາະວ່າສ້າງຄວາມເຂັ້ມແຂງໃຫ້ເມືອງສັງທອງນີ້ແຫຼະ ເປັນເມືອງພັດທະນາ ໃກ້ໆກັບເມືອງອື່ນຢູ່ໃນນະຄອນຫຼວງວຽງຈັນ. ສະເພາະວຽກງານການຜະລິດເພື່ອເປັນສິນຄ້ານີ້ ວຽກງານກະສິກຳນີ້ ໜຶ່ງປີຜ່ານມາ ພວກເຮົາກໍໄດ້ສຸມໃສ່ຊຸກຍູ້ພໍ່ແມ່ປະຊາຊົນ ຜູ້ປະກອບການ ຕົ້ນກໍເປັນການປູກເຂົ້າ ປູກພືດອຸດສາຫະກຳ ໄມ້ໃຫ້ໝາກ ແລ້ວກໍລ້ຽງສັດໃຫຍ່ ແລ້ວກໍການຄ້າ ການບໍລິການ ຖືວ່າມີທ່າກ້າວຂະຫຍາຍຕົວ. ດ້ານການຜະລິດສິນຄ້ານີ້ ໃນເນື້ອທີ່ເຂົ້ານາປີ 8,500 ເຮັກຕາ ກໍຖືວ່າພວກເຮົາສາມາດໄດ້ຮັບຜົນຜະລິດປະມານ 40 ພັນກວ່າໂຕນ ລວມທັງເຂົ້ານາແຊງ ແລະ ນາປີ ກໍຖືວ່າສະເລ່ຍໃສ່ຕໍ່ຄົນນີ້ກໍໄດ້ 1,222 ກິໂລຕໍ່ຄົນຕໍ່ປີ. ອັນນີ້ແມ່ນພວກເຮົາເຫຼືອກິນ ແລ້ວກໍເປັນແຮ່ໄວ້ ແລ້ວກໍສົ່ງຂາຍອອກຕະຫຼາດ. ອັນນັ້ນແມ່ນເຂົ້າ. ນອກນັ້ນກໍແມ່ນສິນຄ້າຫຼັກໆ ທີ່ຊ່ວຍໃຫ້ພໍ່ແມ່ປະຊາຊົນພາຍໃນເມືອງສ້າງລາຍຮັບເພີ່ມຂຶ້ນ ກໍແມ່ນ ໜຶ່ງກໍແມ່ນຢາງພາລາເນາະ, ສອງກໍແມ່ນການປູກມັນຕົ້ນເນາະ ເປັນວັດຖຸດິບສົ່ງປ້ອນໂຮງງານນີ້, ທີສາມກໍແມ່ນລ້ຽງສັດໃຫຍ່. ອັນນີ້ເປັນທ່າແຮງສຳຄັນແທ້ໆຂອງເມືອງສັງທອງຂອງເຮົາເນາະ, ຄືວ່າເນື້ອທີ່ຢາງພາລາພວກເຮົາກໍເປັນຫຼາຍແທ້ໆ 8,000 ກວ່າເຮັກຕາໃນປັດຈຸບັນນີ້. ແຕ່ວ່າເງິນນຳເຂົ້າໄດ້ຮັບຈາກຢາງພາລານີ້ກໍແມ່ນປີໜຶ່ງບໍ່ຫຼຸດ 1,200 ຕື້ເນາະ ສະເພາະເມືອງສັງທອງຂອງເຮົາ. ອັນນີ້ນະເປັນທ່າແຮງໃຫຍ່ທີ່ສຸດ ທີ່ຊ່ວຍໃຫ້ຫຼຸດຜ່ອນຄວາມທຸກຍາກໃຫ້ພໍ່ແມ່ປະຊາຊົນຊາວເມືອງສັງທອງພວກເຮົາ ສ້າງລາຍຮັບ ແລ້ວກໍປະຊາຊົນກໍມີຢູ່ມີກິນ ນຳໃຊ້ເງິນອັນນີ້ພັດທະນາເຮືອນຊານບ້ານຊ່ອງເນາະ ນີ້ພັດທະນາດ້ານການສຶກສາ ນີ້ຊ່ວຍລູກຊ່ວຍຫຼານ ການເປັນເຈົ້າການເສຍພັນທະອາກອນກໍແມ່ນປະຕິບັດໄດ້ດີເນາະ. ອັນນີ້ແມ່ນໄດ້ມາຈາກທ່າແຮງນີ້ຫຼາຍເນາະ. ອັນນີ້ດ້ານການຄ້າເນາະ ດ້ານການຄ້າກໍແມ່ນມີທ່າກ້າວຂະຫຍາຍຕົວເນາະ ເພາະວ່າຫົວໜ່ວຍດ້ານລາຍຮັບນີ້ເພີ່ມຂຶ້ນເນາະ ເພີ່ມຂຶ້ນ ຕະຫຼາດກໍເພີ່ມຂຶ້ນໜຶ່ງແຫ່ງເດ້. ແຕ່ວ່າພວກເຮົາກຳລັງປັບປຸງຕະຫຼາດຊຸມຊົນບ້ານຄົກເຜິ້ງພວກເຮົາ ກໍຖືວ່າອາຄານແມ່ນຫຍັງສະຖານທີ່ສຳເລັດ ລໍຖ້າແຕ່ພວກເຮົາຈັດພິທີເປີດໃນມໍ່ໆນີ້. ອັນນີ້ກໍເປັນບ່ອນແລກປ່ຽນສິນຄ້າ ຊື້ຂາຍ ສ່ວນພວກເຮົາ. ທ່ານ ສັງວອນ ພິມມະສອນ ຍັງໄດ້ກ່າວໃຫ້ຮູ້ອີກວ່າ ປັດຈຸບັນເມືອງສັງທອງຍັງໄດ້ເອົາໃຈໃສ່ພັດທະນາວຽກງານການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ, ເຊິ່ງກຳລັງສຸມໃສ່ປັບປຸງຕະຫຼາດຊຸມຊົນເພື່ອສ້າງກຳລັງແຮງໃນການຍູ້ໜູນພັດທະນາເສດຖະກິດ, ຊຸກຍູ້ການແລກປ່ຽນການຊື້ຂາຍ ໂດຍຈະເປີດໃນມໍ່ໆນີ້. ນອກນີ້ຍັງໄດ້ຊຸກຍູ້ສົ່ງເສີມທ່າແຮງໃນການສ້າງລາຍຮັບຂອງເມືອງ ເປັນຕົ້ນ ຫັດຖະກຳໄມ້ປ່ອງ, ຫັດຖະກຳຕ່ຳຜ້າທໍໄໝ. ສຳລັບຂະແໜງການທ່ອງທ່ຽວກໍຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ເປັນທ່າແຮງໜຶ່ງໃນການພັດທະນາເສດຖະກິດ ແລະ ສ້າງລາຍຮັບເຂົ້າງົບປະມານ. ພ້ອມດຽວກັນນີ້, ໃນຕໍ່ໜ້າເມືອງຍັງຈະໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ, ກໍ່ສ້າງເສັ້ນທາງ ແລະ ເອົາໃຈໃສ່ລຶບລ້າງຄວາມທຸກຍາກພາຍໃນເມືອງໃຫ້ສຳເລັດ ແລະ ວຽກງານອື່ນໆໃຫ້ບັນລຸຕາມເປົ້າໝາຍ. ທ່ານປະທານຄະນະກຳມະການປົກຄອງເມືອງສັງທອງຍັງໄດ້ກ່າວຕື່ມວ່າ, ຜົນສຳເລັດດັ່ງກ່າວກໍຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຂັ້ນເທິງ, ຕະຫຼອດເຖິງການເອົາໃຈໃສ່ໃນການຈັດຕັ້ງປະຕິບັດຂອງຄະນະພັກ, ຄະນະນຳຂອງເມືອງທຸກຂັ້ນ ແລະ ຄະນະຮັບຜິດຊອບທຸກພາກສ່ວນ, ພ້ອມດ້ວຍການມີສ່ວນຮ່ວມເປັນເຈົ້າການຂອງປະຊາຊົນພາຍໃນເມືອງ, ເຮັດໃຫ້ເມືອງສັງທອງມີບາດກ້າວຂະຫຍາຍຕົວ, ເສດຖະກິດເຕີບໃຫຍ່ເຂັ້ມແຂງ, ຊີວິດການເປັນຢູ່ຂອງປະຊາຊົນກໍນັບມື້ນັບດີຂຶ້ນ ແລະ ເພື່ອເຮັດໃຫ້ເມືອງສືບຕໍ່ມີການພັດທະນາ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມກັນເປັນເຈົ້າການ, ປະກອບສ່ວນເຂົ້າໃນທຸກວຽກງານຢ່າງຕັ້ງໜ້າ. ພ້ອມກັນ. ພິທີຈັດຂຶ້ນໃນວັນທີ 18 ພຶດສະພາ 2026 ທີ່ຫ້ອງວາງຂາຍລົດຊູອີສ ບ້ານວັດໄຕໃຫຍ່ທົ່ງ ເມືອງສີໂຄດຕະບອງ ນະຄອນຫຼວງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ອະນຸສິດ ສະກຸນຄຳ ຜູ້ຈັດການຍີ່ຫໍ້ຊູອີສ ຂອງບໍລິສັດໂອໂຕເອເຊຍ ກ່າວວ່າ, ການເປີດຫ້ອງວາງຂາຍລົດໃໝ່ ແລະ ແນະນຳລົດຍີ່ຫໍ້ຊູອີສທັງສີ່ລຸ້ນພ້ອມກັນ ກໍຄື ລຸ້ນ S06, S06DM PHEV, S07 ແລະ ເດັ່ນທີ່ສຸດຄືລຸ້ນ S08 DM PHEV ທີ່ອັດແໜ້ນດ້ວຍເຕັກໂນໂລຊີທີ່ທັນສະໄໝ ແລະ ດີໄຊທີ່ສະຫງ່າງາມ. ສະໂລແກນຂອງຊູອີສຄື It's Your Life ນັ້ນ, ເຊິ່ງພວກເຮົາໄດ້ອອກແບບລົດໃຫ້ທ່ານໄດ້ເລືອກໃນຫຼາກຫຼາຍຮູບແບບຂອງເຄື່ອງຈັກ, ຕອບໂຈດຕາມຄວາມສະດວກຂອງຜູ້ຊົມໃຊ້ ເຊັ່ນ ຂັບເຄື່ອນດ້ວຍລະບົບໄຟຟ້າ 100%, ຂັບເຄື່ອນແບບປະສົມໄຟຟ້ານ້ຳມັນ ແລະ ແບບນ້ຳມັນ. ຫ້ອງວາງຂາຍແຫ່ງນີ້ໄດ້ຖືກອອກແບບຕົບແຕ່ງເພື່ອໃຫ້ສອດຄ່ອງກັບຮູບແບບຫ້ອງວາງຂາຍທີ່ທາງບໍລິສັດຊູອີສກຳນົດມາ, ເພື່ອມອບຄວາມຮູ້ສຶກທີ່ອົບອຸ່ນ ແລະ ສ້າງຄວາມປະທັບໃຈໃຫ້ແກ່ລູກຄ້າ, ໂດຍຖືເອົາສະຖານທີ່ແຫ່ງນີ້ເປັນຈຸດສຳຜັດສຳຄັນໃນການພົວພັນລະຫວ່າງພະນັກງານ ແລະ ລູກຄ້າທີ່ມາໃຊ້ບໍລິການ. ບໍລິສັດໂອໂຕເອເຊຍຈະຖ່າຍທອດ ແລະ ສົ່ງມອບປະສົບການຈາກທີມງານຜູ້ບໍລິຫານທີ່ມີຄວາມຊຳນານກ່ຽວກັບດ້ານບໍລິການຈຳໜ່າຍລົດຫຼາຍກວ່າ 38 ປີໃຫ້ແກ່ລູກຄ້າ, ບໍ່ວ່າຈະເປັນເລື່ອງຂອງການຂາຍທີ່ຈະຄອຍໃຫ້ຄຳແນະນຳກ່ຽວກັບຜະລິດຕະພັນເປັນຢ່າງດີ, ການບໍລິການຫຼັງການຂາຍຈາກຊ່າງເຕັກນິກທີ່ໄດ້ຮັບການຝຶກອົບຮົມໄດ້ມາດຕະຖານ, ເພື່ອໃຫ້ການສ້ອມແປງກວດເຊັກລົດຂອງທ່ານມີປະສິດທິພາບ ແລະ ຖືກຈຸດ, ການຕອບສະໜອງເລື່ອງອາໄຫຼ່, ການບໍລິການເລື່ອງສິນເຊື່ອ, ປະກັນໄພ ແລະ ດ້ານອື່ນໆ ທີ່ທາງບໍລິສັດໂອໂຕເອເຊຍໄດ້ກຽມຄວາມພ້ອມໃນທຸກດ້ານ. ພາຍຫຼັງເມື່ອທ່ານຊື້ລົດຈາກຕົວແທນຈຳໜ່າຍທີ່ເປັນທາງການ, ທ່ານຈະໄດ້ຮັບສິດຄຸ້ມຄອງການຮັບປະກັນຢ່າງແທ້ຈິງຈາກໂຮງງານ, ບໍ່ວ່າຈະເປັນການອັບເດດເຟີມແວ, ການເຄມຕໍ່ຊິ້ນສ່ວນທີ່ພົບເຫັນຂໍ້ບົກຜ່ອງ, ການຣີຄໍເອີ້ນລົດມາເຂົ້າເຊັກຄືນ ຫຼື ຊິ້ນສ່ວນອາໄຫຼ່ທີ່ອາດເກີດຈາກຄວາມບົກຜ່ອງຕ່າງໆທີ່ຕາມມາ ແມ່ນຢູ່ໃນຄວາມຮັບຜິດຊອບຂອງພວກເຮົາ ທີ່ຈະປະສານຈາກບໍລິສັດຊູອີສ ເພື່ອຮັບປະກັນໃຫ້ລູກຄ້າບໍ່ມີຄວາມເປັນຫ່ວງຕໍ່ບັນຫາທີ່ຕາມມາ, ທັງອຳນວຍຄວາມສະດວກສະບາຍ ແລະ ເພື່ອສົ່ງມອບຄຸນນະພາບການບໍລິການໃຫ້ລູກຄ້າຢ່າງອຸ່ນໃຈ ແລະ ໝັ້ນໃຈ, ສ້າງຄວາມເພິ່ງພໍໃຈໃຫ້ສູງສຸດ ເພື່ອມອບລົດທີ່ມີຄຸນນະພາບ, ເທັກໂນໂລຊີສູງ, ເປັນມິດກັບສິ່ງແວດລ້ອມ, ໃຫ້ຄວາມປອດໄພສູງສຸດໃນລາຄາທີ່ຈັບຕ້ອງໄດ້. ທ່ານກ່າວໃຫ້ຮູ້ຕື່ມວ່າ ບໍລິສັດຊູອີສ ມໍເຕີ ຄໍປໍເຣຊັນ ກໍ່ຕັ້ງຂຶ້ນໃນປີ 1995 ເປັນໜຶ່ງໃນບໍລິສັດຜະລິດລົດທີ່ເກົ່າແກ່ທີ່ສຸດໃນສາທາລະນະລັດປະຊາຊົນຈີນ, ໂດຍເປັນບໍລິສັດຮ່ວມທຶນກັບ Fujian Motor Industry Group ແລະ ຕໍ່ມາໄດ້ຮ່ວມມືກັບ Mitsubishi Motor ເລີ່ມສົ່ງລົດອອກຂາຍໄປຕ່າງປະເທດໃນປີ 2004. ຫຼັງຈາກ Mitsubishi ຍຸຕິການຮ່ວມມືໃນປີ 2021, ຊູອິດໄດ້ຖືກເຂົ້າຊື້ ແລະ ປັບໂຄງສ້າງໃໝ່ ພາຍໃຕ້ບໍລິສັດ Chery Automobile ໃນປີ 2024. ປັດຈຸບັນ ຊູອິດມີຈຳໜ່າຍຫຼາຍກວ່າ 80 ປະເທດທົ່ວໂລກ ແລະ ມີແຜນຈະຂະຫຍາຍໄປທົ່ວທຸກປະເທດໃນອາຊຽນໄວໆນີ້, ໂດຍມຸ່ງເນັ້ນການຜະລິດລົດທີ່ຕອບໂຈດຫຼາກຫຼາຍຄວາມຕ້ອງການ ແລະ ຮູບແບບໃໝ່ໆ, ໂດດເດັ່ນດ້ານດີໄຊ, ໃຫ້ຄວາມສຳຄັນເຖິງຄຸນນະພາບໃນລາຄາທີ່ຄຸ້ມຄ່າ ເພື່ອຂະຫຍາຍຕະຫຼາດໄປສູ່ຕ່າງປະເທດໃຫ້ຫຼາຍຂຶ້ນ. ປີທີ່ຜ່ານມາ, ມີຊູອິດຫຼາຍໆລຸ້ນກວາດລາງວັນອັນຊົງກຽດລະດັບໂລກ. ນັ້ນບົ່ງບອກເຖິງກະແສຕອບຮັບ ແລະ ຄວາມໄວ້ວາງໃຈທີ່ວ່ອງໄວ, ເນັ້ນເຖິງຄວາມສຳເລັດອັນຍິ່ງໃຫຍ່. ດອນ. ໃນວັນທີ 9 ພຶດສະພາ 2026 ທີ່ຜ່ານມາ, ທ່ານ ອາລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ ໄດ້ນຳພາຄະນະເຂົ້າພົບປະຫາລືວຽກງານ ກ່ຽວກັບຄະນະບໍລິຫານງານບໍລິສັດ ຊັນ ກຣຸບ ຢູ່ນະຄອນດານັງ ປະເທດຫວຽດນາມ ເພື່ອເປີດປະຕູຮັບການລົງທຶນຄັ້ງໃຫຍ່ໃນຂົງເຂດການທ່ອງທ່ຽວ. ໃນການພົບປະຄັ້ງນີ້, ທ່ານເລຂາພັກແຂວງໄດ້ນຳສະເໜີສາມຈຸດຍຸດທະສາດທີ່ເໝາະສຳລັບໂຄງການຍັກໃຫຍ່ທີ່ໜ້າສົນໃຈ ເພື່ອດຶງດູດບໍລິສັດຜູ້ສ້າງຕຳນານບານາຮິວ ໃຫ້ມາມຸ່ງໜ້າສູ່ລາວໃຕ້ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການກໍ່ສ້າງກະເຊົ້າລອຍຟ້າຢູ່ເຂດພູສາເຫຼົ່າ, ພູມະໂລງ, ເມືອງໂພນທອງ, ເຂດພູພຽງບໍລິເວນເມືອງປາກຊ່ອງ ແລະ ເຂດສີພັນດອນ ເມືອງໂຂງ ແຂວງຈຳປາສັກ. ທາງດ້ານຮອງປະທານບໍລິສັດ ຊັນ ກຣຸບ ໄດ້ສະແດງຄວາມສົນໃຈຢ່າງສູງຕໍ່ການລົງທຶນ ແລະ ຢັ້ງຢືນວ່າໃນເດືອນມິຖຸນາ 2026 ນີ້, ຄະນະນຳຂອງບໍລິສັດຈະຮ່ວມເດີນທາງໄປກັບຄະນະຜູ້ແທນນະຄອນດານັງ ເພື່ອມາສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນຢູ່ແຂວງຈຳປາສັກ. ການຮ່ວມມືຄັ້ງນີ້ຖືເປັນຄວາມຫວັງໃໝ່ທີ່ຈະຊ່ວຍຍົກລະດັບໃຫ້ຈຳປາສັກກາຍເປັນຈຸດໝາຍປາຍທາງການທ່ອງທ່ຽວລະດັບໂລກ ທີ່ມີມາດຕະຖານການບໍລິການ ແລະ ສິ່ງອຳນວຍຄວາມສະດວກທີ່ທັນສະໄໝ ຄືກັນກັບບານາຮິວທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໂດ່ງດັງລະດັບໂລກມາແລ້ວ. ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ແຕ່ຂັ້ນນະຄອນຫຼວງ, ເມືອງ ແລະ ຕາແສງ ໃຫ້ໄດ້ຮັບປະກັນໄປສູ່ຄຸນນະພາບໃໝ່ຢ່າງໜັກແໜ້ນ ຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ສຸມໃສ່ການລົງຝຶກອົບຮົມພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຂະແໜງການ, ອົງການທຽບເທົ່າ ແລະ ກົມກອງ ໃຫ້ແກ່ຂະແໜງການຂອງຕາແສງ ແລະ ປາງວຽກທີ່ຊຸມຊົນບ້ານຍັງໄດ້ສືບຕໍ່ຈັດຕັ້ງປະຕິບັດ ເພື່ອເຮັດໃຫ້ຜູ້ຮັບຜິດຊອບວຽກງານດັ່ງກ່າວຮັບຮູ້ ແລະ ເຂົ້າໃຈພາລະບົດບາດ, ສິດ, ໜ້າທີ່ຂອງຕົນເອງຮັບຜິດຊອບຢູ່ຂັ້ນຮາກຖານ. ພ້ອມກັນນັ້ນກໍຈະສຸມໃສ່ເຜີຍແຜ່ບັນດາມະຕິກອງປະຊຸມໃຫຍ່ຂັ້ນຕ່າງໆ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ນິຕິກຳ 04/ລບ ວ່າດ້ວຍການສ້າງເສດຖະກິດເອກະລາດກຸ້ມຕົນເອງຂອງລັດຖະບານວາງອອກໃຫ້ຄະນະພັກຕາແສງ, ໜ່ວຍພັກບ້ານ, ຄະນະຊຸມຊົນບ້ານ ແລະ ປະຊາຊົນຮັບຮູ້ ແລະ ເຂົ້າໃຈຕໍ່ບັນຫາດັ່ງກ່າວ, ສ້າງຂໍ້ແຂ່ງຂັນຮັກຊາດ ແລະ ພັດທະນາຕິດພັນກັບຮັກນະຄອນຫຼວງວຽງຈັນ ໄລຍະ 5 ປີ 2026 ຫາ 2030 ໃຫ້ສຳເລັດຢູ່ຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ ແລະ ຂັ້ນຮາກຖານຕາແສງ. ໃນແຜນການດັ່ງກ່າວຍັງໄດ້ເນັ້ນໜັກເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນບັນຫາຢາເສບຕິດ, ກຸ່ມແກ້ງກວນເມືອງ, ຂີ້ລັກງັດແງະ ແລະ ການໂຄສະນາບິດເບືອນຕ່າງໆ, ເພື່ອຮັບປະກັນໃຫ້ສັງຄົມມີຄວາມສະຫງົບ 100%. ນອກຈາກນີ້, ພະນັກງານລົງຮາກຖານຂັ້ນນະຄອນຫຼວງວຽງຈັນ, ເມືອງ ໃຫ້ສົມທົບກັບພະນັກງານປະຈຳຢູ່ຕາແສງ ຕ້ອງໄດ້ເກັບກຳ, ສັງລວມບັນດາຂໍ້ມູນສະຖິຕິກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງເປັນແຕ່ລະເດືອນ, 3 ເດືອນ, 6 ເດືອນ, 9 ເດືອນ, ປະຈຳປີ ແລະ 5 ປີ. ເຈົ້າທ່ານຜູ້ຊົມ, ໃນຂ່າວນີ້ນຳທ່ານຜູ້ຊົມມາຕິດຕາມກັນທີ່ໂຮງຮຽນຟ້າສີຄາມ ຈັດພິທີເປີດສູນສົ່ງເສີມກິລາສີລຶມລາວເກົາຫຼີ ພ້ອມທັງສ້າງຕັ້ງທີມນັກກິລາສີລຶມຂຶ້ນຢ່າງເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2026 ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີປະທານສະມາຄົມກິລາສີລຶມເກົາຫຼີ, ມີຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ເມືອງ, ປະທານໂຮງຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ບັນດາຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ຂຶ້ນກ່າວຈຸດປະສົງໃນການສ້າງຕັ້ງສູນສົ່ງເສີມກິລາສີລຶມ ໃຫ້ຮູ້ວ່າ ການກໍ່ສ້າງສູນແຫ່ງນີ້ແມ່ນເພື່ອໃຫ້ກິລາສີລຶມເປັນຂົວຕໍ່ແຫ່ງມິດຕະພາບ, ດັ່ງທີ່ພວກເຮົາຈະໄດ້ເຫັນໃນລະດັບພິທີຕໍ່ໄປ, ໂດຍສະເພາະແມ່ນການມອບຮັບຜ້າຮັດແອວສັດບ້າ ແລະ ຊຸດກິລາ. ຜ້າສັດບ້ານີ້ບໍ່ແມ່ນພຽງແຕ່ອຸປະກອນກິລາ, ແຕ່ແມ່ນສັນຍະລັກແຫ່ງຄວາມຜູກພັນ ແລະ ຄວາມເຄົາລົບເຊິ່ງກັນແລະກັນ ທີ່ນັກກິລາທຸກຄົນຕ້ອງຍຶດຖື. ຂ້າພະເຈົ້າເຊື່ອໝັ້ນວ່າ ການທີ່ນັກຮຽນໄດ້ສວມໃສ່ຊຸດກິລາ ແລະ ຜ້າສັດບ້າທີ່ໄດ້ຮັບໃນຄັ້ງນີ້ ຈະເປັນການເລີ່ມຕົ້ນຂອງການຝຶກຝົນຮ່າງກາຍ ແລະ ລະບຽບວິໄນ ເພື່ອກ້າວສູ່ການເປັນນັກກິລາທີ່ມີຄຸນນະພາບໃນອະນາຄົດ. ໂຮງຮຽນຟ້າສີຄາມມີຄວາມມຸ່ງໝັ້ນທີ່ຈະເປັນສູນກາງໃນການບົ່ມເພາະນັກກິລາທີ່ມີຄຸນນະພາບ, ໂດຍໃຊ້ກິລາເປັນສື່ກາງໃນການສ້າງລະບຽບວິໄນ ແລະ ສາຍສຳພັນອັນດີງາມລະຫວ່າງຊາວລາວ ແລະ ຊາວເກົາຫຼີ, ທັງນີ້ກໍເພື່ອເປັນການແລກປ່ຽນດ້ານກິລາ, ການສຶກສາ ລະຫວ່າງລາວ-ເກົາຫຼີ. ງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນພິເສດ, ເນື່ອງຈາກວ່າເປັນຈຸດເລີ່ມຕົ້ນຂອງໂຄງການສຶກສາກິລາສີລຶມ ທີ່ວາງແຜນຂັບເຄື່ອນໂດຍທ່ານ ກົມ ແດຊອງ ຫົວໜ້າຝ່າຍກິດຈະກຳຂອງໂຮງຮຽນຟ້າສີຄາມ. ໂຮງຮຽນໄດ້ນຳກິລາສີລຶມຂອງເກົາຫຼີມາປັບໃຊ້ໃນພື້ນທີ່ການສຶກສາ ເພື່ອສົ່ງເສີມການເຕີບໂຕທີ່ດີຂອງນັກຮຽນ, ສ້າງຈິດສຳນຶກຄວາມເປັນຊຸມຊົນໂດຍຜ່ານຄຸນຄ່າ ເຊັ່ນ ຈິດໃຈແຫ່ງການທ້າທາຍ, ມາລະຍາດ, ຄວາມເຄົາລົບ, ຄວາມຮ່ວມມື ແລະ ຄວາມອົດທົນ ໂດຍສະເພາະ. ເຊິ່ງງານດັ່ງກ່າວນີ້ບໍ່ໄດ້ພຽງແຕ່ເປັນການເປີດຕົວກິດຈະກຳກິລາຂອງໂຮງຮຽນເທົ່ານັ້ນ, ແຕ່ຍັງເປັນເວທີສະທ້ອນໃຫ້ເຫັນຄຸນຄ່າທາງດ້ານການສຶກສາກິລາພື້ນເມືອງເກົາຫຼີ, ພ້ອມທັງເປັນພື້ນຖານສຳຄັນຂອງການແລກປ່ຽນບົດຮຽນດ້ານກິລາ ແລະ ການສຶກສາລະຫວ່າງລາວ-ເກົາຫຼີ. ທາງໂຮງຮຽນເຫັນວ່າ ກິລາສີລຶມບໍ່ແມ່ນພຽງການຝຶກຝົນທັກສະກິລາ, ແຕ່ເປັນເຄື່ອງມືທາງດ້ານການສຶກສາ ທີ່ສາມາດປູກຝັງວັດທະນະທຳແຫ່ງການເຄົາລົບ, ການຝຶກຝົນຕົນເອງ ແລະ ການເຕີບໂຕຮ່ວມກັນ. ຈາກນັ້ນ, ທ່ານ ບຸນຊູ ພະວິເສດ ຍັງໄດ້ມີຄຳເຫັນວ່າ ສູນສົ່ງເສີມກິລາສີລຶມ, ກິລາມວຍປ້ຳພື້ນເມືອງຂອງເກົາຫຼີແຫ່ງນີ້ ຖືເປັນພື້ນຖານໂຄງລ່າງທີ່ສຳຄັນໃນການພັດທະນາຊັບພະຍາກອນມະນຸດຂອງເມືອງນາຊາຍທອງ. ກິລາບໍ່ພຽງແຕ່ຊ່ວຍສ້າງສຸຂະພາບທີ່ແຂງແຮງເທົ່ານັ້ນ, ແຕ່ຍັງເປັນບ່ອນຝຶກຝົນຄວາມອົດທົນ, ລະບຽບວິໄນ, ຄວາມສາມັກຄີ ແລະ ນ້ຳໃຈນັກກິລາໃຫ້ແກ່ເຍົາວະຊົນ. ເຊື່ອໝັ້ນວ່າສູນແຫ່ງນີ້ຈະເປັນແຫຼ່ງປູກຝັງພອນສະຫວັນ, ສ້າງນັກກິລາທີ່ດີ ແລະ ເປັນກຳລັງແຮງສຳຄັນ, ເປັນໃບໜ້າໃບຕາໃຫ້ແກ່ເມືອງ ແລະ ປະເທດຊາດໃນອະນາຄົດ, ພ້ອມທັງເປັນຂົວຕໍ່ທາງດ້ານວັດທະນະທຳ, ການຮັດແໜ້ນຄວາມສາມັກຄີລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນັ້ນ, ທ່ານ ຈອງ ສຸງກຶນ ປະທານສະມາຄົມສີລຶມເມືອງຢອງອິນ ຍັງໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ ພິທີໃນຄັ້ງນີ້ບໍ່ແມ່ນພຽງແຕ່ການເລີ່ມຕົ້ນຂອງທີມກິລາໜຶ່ງເທົ່ານັ້ນ, ແຕ່ເປັນຈຸດເລີ່ມຕົ້ນທີ່ສຳຄັນໃນການເປີດໂອກາດໃຫ້ນັກຮຽນມີຄວາມຝັນ ແລະ ຄວາມທ້າທາຍໃໝ່, ໂດຍສະເພາະກິລາສີລຶມເປັນກິລາດັ້ງເດີມຂອງເກົາຫຼີ ໄດ້ເຂົ້າມາເຊື່ອມກັບພາກການສຶກສາຂອງລາວ, ເພາະຊ່ວຍສົ່ງເສີມການເຕີບໂຕຂອງນັກຮຽນ, ນັບວ່າມີຄວາມໝາຍຫຼາຍ, ຫວັງວ່າຈະເປັນໂອກາດອັນດີທີ່ຊ່ວຍໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນຜ່ານດ້ານການສຶກສາ ແລະ ກິລາ. ກິລາສີລຶມບໍ່ແມ່ນກິລາທີ່ແຂ່ງຂັນກຳລັງພຽງຢ່າງດຽວ, ແຕ່ເປັນກິລາທີ່ສອນເລື່ອງມາລະຍາດ, ຄວາມອົດກັ້ນ, ຄວາມເຄົາລົບ ແລະ ຄວາມອົດທົນໄປພ້ອມກັນ. ນັກຮຽນສາມາດຮຽນຮູ້ວິທີຄວບຄຸມຕົນເອງ, ຮູ້ຈັກເຄົາລົບຄູ່ແຂ່ງ, ຝຶກຝົນຈິດໃຈໃນການຮ່ວມມືກັບຄົນອື່ນຜ່ານການຝຶກຊ້ອມ ແລະ ການແຂ່ງຂັນ. ດັ່ງນັ້ນຈຶ່ງເຫັນວ່າສີລຶມເປັນກິລາທີ່ມີຄຸນຄ່າຢ່າງຫຼາຍ, ບໍ່ພຽງແຕ່ພັດທະນາຮ່າງກາຍ, ແຕ່ຍັງມີຄຸນຄ່າໃນດ້ານການສ້າງຄຸນລັກສະນະນິໄສອີກດ້ວຍ. ພ້ອມຫວັງວ່າກິລານີ້ ຈະບໍ່ພຽງແຕ່ເປັນການແນະນຳວັດທະນະທຳດັ້ງເດີມຂອງເກົາຫຼີເທົ່ານັ້ນ, ແຕ່ຈະເປັນຂົວເຊື່ອມໃຫ້ເຍົາວະຊົນຂອງສອງປະເທດໄດ້ເຂົ້າໃຈ ແລະ ເຄົາລົບກັນຫຼາຍຂຶ້ນ. ຄາດວ່າໃນຕໍ່ໜ້າຈະມີການແລກປ່ຽນອີກຫຼາຍຮູບແບບທີ່ປະສານທັງການສຶກສາ, ກິລາ ເພື່ອໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນ. ສະນັ້ນ, ຢາກຈະຝາກເຖິງນັກຮຽນທຸກຄົນ, ຂໍໃຫ້ເຫັນຄຸນຄ່າຂອງຂະບວນການຫຼາຍກວ່າຜົນການແພ້ຊະນະ ແລະ ຂໍໃຫ້ເຕີບໂຕດ້ວຍຄວາມພາກພຽນ ແລະ ຫົວໃຈທີ່ດີງາມ. ການແຂ່ງຂັນລາຍການນີ້ຈັດຂຶ້ນໃນວັນທີ 23 ຫາ 24 ພຶດສະພາ 2026 ທີ່ເດີ່ນບານເບດສະຫວັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນໂດຍ ປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ, ທັງເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຂດເລືອກຕັ້ງເມືອງໄຊເສດຖາ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການເມືອງໄຊເສດຖາ, ປະທານຈັດງານ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະຫະພັນກິລາບານເຕະຄົນພິການແຫ່ງຊາດລາວ, ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ທັງເປັນປະທານສະໂມສອນເບດສະຫວັນ FC ພ້ອມດ້ວຍຫົວໜ້າທີມ, ຄູຝຶກ ແລະ ນັກກິລາ ຕະຫຼອດຮອດຜູ້ປົກຄອງເຂົ້າຮ່ວມຢ່າງຫຼວງຫຼາຍ. ລາຍການດັ່ງກ່າວສຳລັບ U12 ປີ ມີ 11 ທີມເຂົ້າຮ່ວມ. ຜ່ານການແຂ່ງຂັນຜົນປາກົດວ່າ ລາງວັນຊະນະເລີດເປັນຂອງເບດສະຫວັນ FC A ໄດ້ຮັບຂັນແຊ້ມ ຫຼຽນຄຳ ພ້ອມເງິນ 4 ລ້ານກີບ, ຮອງຊະນະເລີດສະໂມສອນບານເຕະໂຮງຮຽນ KNC ໄດ້ຮັບຫຼຽນເງິນ, ຂັນ ແລະ ເງິນສົດ 2,500,000 ກີບ ແລະ ອັນດັບທີສາມເປັນຂອງສະໂມສອນແສງດາລາ ໄດ້ຮັບຫຼຽນທອງ, ຂັນ ແລະ ເງິນສົດ 1,500,000 ກີບ. ສ່ວນ U10 ປີ ມີແປດທີມເຂົ້າຮ່ວມ. ຜ່ານການແຂ່ງຂັນຜົນປາກົດວ່າ ຊະນະເລີດເປັນຂອງເບດສະຫວັນ FC A ໄດ້ຮັບຂັນແຊ້ມ ຫຼຽນຄຳ ພ້ອມເງິນ 4 ລ້ານກີບ, ຮອງຊະນະເລີດເບດສະຫວັນ FC B ໄດ້ຮັບຫຼຽນເງິນ, ຂັນ ແລະ ເງິນສົດ 2,500,000 ກີບ ແລະ ອັນດັບທີສາມເປັນຂອງສະໂມສອນ PTK ຢູໄນເຕັດ ໄດ້ຮັບຫຼຽນທອງ, ຂັນ ແລະ ເງິນສົດ 1,500,000 ກີບ. ພ້ອມນີ້ໃນອາທິດຕໍ່ໄປ ໃນໄລຍະທ້າຍເດືອນພຶດສະພາ, ສະໂມສອນເບດສະຫວັນຍັງຈະສືບຕໍ່ຈັດການແຂ່ງຂັນບານເຕະເຍົາວະຊົນ ຮຸ່ນອາຍຸ 14 ແລະ 16 ປີຂຶ້ນຕື່ມອີກດ້ວຍ. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ຮູ້ວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກົງກັບວັນເດັກນ້ອຍສາກົນ, ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້, ການປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ, ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ, ເຊິ່ງບົດບາດນີ້ມະນຸດເຮົາບໍ່ສາມາດຈະເຮັດແທນໄດ້. ພ້ອມນີ້ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້າ, ນ້ຳຕົກ, ອ່າງເກັບນ້ຳເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ຮຽນຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງຮ່ວມຊາດທັງຫຼາຍທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ຂໍອະນຸຍາດແຈ້ງມາຍັງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງປະຊາຊົນຊາບວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີເປັນວັນປູກຕົ້ນໄມ້ແຫ່ງຊາດ, ຊຶ່ງໄດ້ກຳນົດເອົາວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືປວງທົ່ວສັງຄົມ ໃຫ້ເຫັນໄດ້ຄວາມສຳຄັນຂອງປ່າໄມ້, ການປົກປັກຮັກສາ ແລະ ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ, ຊຶ່ງບົດບາດນີ້ມະນຸດເຮົາສາມາດຈະເຮັດແທນໄດ້. ພ້ ພ້ອມນີ້, ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງການກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້ານ້ຳຕົກ, ອ່າງເກັບນ້ຳ ເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ເຊິ່ງໄດ້ປະກອບສ່ວນອັນສຳຄັນຕໍ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ດັ່ງທີ່ທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ໄດ້ເວົ້າໄວ້ວ່າ ປ່າໄມ້ຄືຄຳຂຽວຂອງຊາດ. ບັນດາທ່ານທີ່ຮັກແພງທັງຫຼາຍ, ຍ້ອນເຫັນບົດບາດຄວາມໝາຍຄວາມສຳຄັນຂອງປ່າໄມ້ຕໍ່ກັບການພັດທະນາເສດຖະກິດສັງຄົມຂອງຊາດ, ການປົກປັກຮັກສາປ່າໄມ້ກໍຄືການປັບປຸງຊີວິດການເປັນຢູ່ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ໃນວັນທີ 9 ກຸມພາ ປີ 1980 ສະພາລັດຖະມົນຕີໄດ້ອອກມະຕິຕົກລົງສະບັບເລກທີ 48/ສພລຖ ວ່າດ້ວຍການກຳນົດເອົາວັນທີ 1 ມິຖຸນາ ຊຶ່ງກົງກັບວັນເດັກນ້ອຍສາກົນ ເປັນວັນປູກຕົ້ນໄມ້ແຫ່ງຊາດ. ຕະຫຼອດໄລຍະກວ່າ 46 ປີທີ່ຜ່ານມາ, ພັກ ແລະ ລັດຖະບານຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ວຽກງານຄຸ້ມຄອງປ່າໄມ້ ໂດຍກຳນົດນະໂຍບາຍ, ກົດໝາຍ, ມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ທີ່ກ່ຽວຂ້ອງໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້ ແລະ ດິນປ່າໄມ້ໃຫ້ແທດເໝາະກັບແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ. ເຖິງຢ່າງໃດກໍຕາມ, ການປົກປັກຮັກສາປ່າໄມ້ຍັງມີສິ່ງທ້າທາຍ ແລະ ຜົນກະທົບທາງກົງ ແລະ ທາງອ້ອມຕໍ່ປ່າໄມ້ ແລະ ທີ່ດິນປ່າໄມ້, ໂດຍສະເພາະແມ່ນການຖາງປ່າ ແລະ ຈູດປ່າທີ່ມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ, ລວມທັງການບຸກລຸກ ຈັບຈອງຊື້ຂາຍພື້ນທີ່ດິນສາມປະເພດປ່າ. ຜ່ານມາ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບກະຊວງ, ອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ເພື່ອຄົ້ນຄວ້າ, ກຳນົດນະໂຍບາຍ, ອອກວິທີການໃນການແກ້ບັນຫາດັ່ງກ່າວ, ຄຽງຄູ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ໃນເຂດປ່າໄມ້ ດ້ວຍການຮັບຮູ້ສິດນຳໃຊ້ທີ່ດິນ, ຂຶ້ນທະບຽນອອກໃບຕາດິນ, ຂຶ້ນທະບຽນອອກໃບຢັ້ງຢືນການນຳໃຊ້ທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ ຕາມຄຳສັ່ງສະບັບເລກທີ 20 ນຍ ເພື່ອສົ່ງເສີມການຜະລິດ ແລະ ສ້າງເສດຖະກິດຄອບຄົວຮູບແບບຕ່າງໆ ທີ່ເໝາະສົມຕາມທ່າແຮງຂອງແຕ່ລະທ້ອງຖິ່ນ. ເພື່ອຜັນຂະຫຍາຍມາດຕາ 60 ແລະ 164 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ນຍ ແລະ ຄຳສັ່ງເລກທີ 11 ນຍ, ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມໃນການສົ່ງເສີມປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການສະບັບເລກທີ 2070 ກສ ລົງວັນທີ 19 ພຶດສະພາ ປີ 2026 ເພື່ອເປັນການສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026. ນອກຈາກນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 121,000 ກວ່າກິໂລກຣາມ, ກ່າເບ້ຍໄມ້ 25,100,000 ກວ່າເບ້ຍ ແລະ ປູກໄມ້ 50,000 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ ປີ 2026 ນີ້, ໃນທົ່ວປະເທດມີແຜນຈະຈັດພິທີສ້າງຂະບວນການປູກຕົ້ນໄມ້ ໃນເນື້ອທີ່ປະມານ 7,300 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 4,516,000 ກວ່າເບ້ຍ. ສຳລັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ຮ່ວມກັນຈັດພິທີສ້າງຂະບວນການປູກໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ຢູ່ນະຄອນຫຼວງວຽງຈັນ ໃນເນື້ອທີ່ປະມານ 50 ເຮັກຕາ. ໃນນັ້ນ, ຊະນິດພັນໄມ້ທີ່ຈະນຳໄປປູກແມ່ນມີໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະຖິນເທພາ ຈຳນວນ 80,000 ກວ່າເບ້ຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ໄດ້ກຳນົດເອົາ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ໜຶ່ງຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ ປີ 2026 ຄົບຮອບ 46 ປີຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ກາຍເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນເຂົ້າໃນການປົກປັກຮັກສາສິ່ງແວດລ້ອມ ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຂໍຂອບໃຈ. ໂອກາດນີ້, ດັ່ງນັ້ນ ທ່ານ ລິນຄຳ ດວງສະຫວັນ ຍັງຮຽກຮ້ອງເຖິງປວງຊົນລາວທັງຊາດ ຈົ່ງເຊີດຊູສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້ ແລະ ຟື້ນຟູປ່າ ໄປຄຽງຄູ່ກັບການຄຸ້ມຄອງ, ປົກປັກຮັກສາປ່າໄມ້ ອັນເປັນມໍລະດົກໂລກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ ໂດຍບໍ່ມີວັນບົກແຫ້ງ. ເຮັດໃຫ້ຊັບພະຍາກອນປ່າໄມ້ປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ກໍໄດ້ກຳນົດເອົາ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ 2026 ຄົບຮອບ 46 ປີຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ໃນທ້າຍອາທິດຜ່ານມາ, ຄະນະທີມງານຄຸ້ມຄອງເຄມີລົງເຄື່ອນໄຫວຕິດຕາມຊຸກຍູ້ໂຄງການຫ້ວຍຊາຍ ບ້ານນາໄຊສະຫວ່າງ ເມືອງລ່ອງແຈ້ງ, ເຊິ່ງນຳພາຄະນະທີມງານຈາກກະຊວງອຸດສາຫະກຳ ແລະ ການຄ້າ ໂດຍທ່ານ ກຽງຄຳ ລາຊະຈັກ ຮອງຫົວໜ້າກົມອຸດສາຫະກຳປຸງແຕ່ງ, ພ້ອມດ້ວຍຄະນະທີມງານ ແລະ ຄະນະກຳມະການຄຸ້ມຄອງເຄມີແຂວງໄຊສົມບູນ. ນຳພາໂດຍທ່ານ ໄຊຍະສິດ ລີຊັງດວງພະຈັນ ປະທານກວດກາພາກລັດເມືອງລ່ອງແຈ້ງ, ພ້ອມດ້ວຍຄະນະກຳມະການຄຸ້ມຄອງເຄມີເຂົ້າຮ່ວມ, ໃຫ້ກຽດຕ້ອນຮັບຈາກທ່ານ ຊົງຊົງ ຮອງຜູ້ອຳນວຍການຝ່າຍການຜະລິດ ພ້ອມດ້ວຍທີມງານຂອງໂຄງການຫ້ວຍຊາຍ. ຈາກນັ້ນຄະນະກໍໄດ້ສືບຕໍ່ລົງຕິດຕາມຊຸກຍູ້ໂຄງການພູຄຳ ບ້ານນ້ຳຍອນ ເມືອງອະນຸວົງ, ນຳຄະນະທີມງານໂດຍທ່ານ ສົມບູນ ຄຳຕ່າງ ປະທານຄະນະກຳມະການປົກຄອງເມືອງອະນຸວົງ ພ້ອມດ້ວຍຄະນະ, ເຊິ່ງໄດ້ຮັບການຕ້ອນຮັບຈາກຝ່າຍຮັບຜິດຊອບຂອງໂຄງການພູຄຳຢ່າງອົບອຸ່ນ. ການລົງຕິດຕາມຊຸກຍູ້ໃນຄັ້ງນີ້, ຜູ້ຕາງໜ້າບໍລິສັດໄດ້ລາຍງານຫຍໍ້ກ່ຽວກັບການເຄື່ອນໄຫວຂອງບໍລິສັດທັງສອງໂຄງການ, ເປັນຕົ້ນແມ່ນການນຳເຂົ້າເຄມີປະຈຳໄຕມາດທີ 1 ຂອງປີ 2026 ໄດ້ນຳເຂົ້າເຄມີທັງໝົດ 35 ລາຍການ, ລວມມູນຄ່ານຳເຂົ້າປະມານ 2 ລ້ານກວ່າໂດລາສະຫະລັດ. ສຳລັບການຄຸ້ມຄອງເຄມີ ທາດເຄມີໄຊຍາໄນ, ທາງບໍລິສັດພູເບ້ຍໄມນິງຈຳກັດ ໄດ້ລົງນາມໃນຫຼັກການຄຸ້ມຄອງທາດເຄມີໄຊຍາໄນສາກົນ, ເຊິ່ງເປັນຫຼັກການຈຳກັດທາດໄຊຍາໄນທີ່ນຳໃຊ້ເຂົ້າໃນການຜະລິດຄຳ ໂດຍສະຖາບັນຄຸ້ມຄອງທາດໄຊຍາໄນ. ພ້ອມນີ້ຍັງມີລະບົບສາງເກັບມ້ຽນທາດເຄມີແຕ່ລະປະເພດ ທີ່ສອດຄ່ອງຕາມເຕັກນິກວິຊາການ ແລະ ມີພະນັກງານເຝົ້າປະຈຳ ໂດຍໃສ່ຊຸດປ້ອງກັນ ແລະ ຜ່ານການຝຶກອົບຮົມທາງດ້ານລະບຽບການຄຸ້ມຄອງການນຳໃຊ້ເຄມີຢ່າງມີຄວາມປອດໄພ. ນອກນີ້, ການຈຳກັດສິ່ງເສດເຫຼືອແມ່ນໄດ້ແຍກເປັນແຕ່ລະປະເພດ, ເຊິ່ງປະເພດທົ່ວໄປທີ່ສາມາດນຳກັບໄປໃຊ້ຄືນໃໝ່ ແມ່ນຈະຖືກນຳໄປຜະລິດໃຊ້ຄືນ. ສິ່ງເສດເຫຼືອທີ່ບໍ່ສາມາດໃຊ້ຄືນໄດ້ ຈະຖືກສົ່ງໄປກຳຈັດຢູ່ບ່ອນຖິ້ມຕາມເຕັກນິກ ແລະ ສິ່ງເສດເຫຼືອທີ່ອັນຕະລາຍແມ່ນຈະນຳສົ່ງໄປກຳຈັດຢູ່ໂຮງງານນອກສະໜາມ. ປັດຈຸບັນໄດ້ໃຊ້ບໍລິການຂອງບໍລິສັດສະຫວັນ EMC ຈຳກັດ. ນອກນັ້ນ, ຄະນະກຳມະການຄຸ້ມຄອງເຄມີກໍໄດ້ລົງຢ້ຽມຊົມສະຖານທີ່ສຳຄັນຕ່າງໆ ຢູ່ທັງສອງໂຄງການຄື ຫ້ອງຄວບຄຸມການເຮັດວຽກຂອງເຄື່ອງຈັກ, ສາງເກັບຮັກສາທາດເຄມີທົ່ວໄປ, ສາງເກັບຮັກສາທາດໄຊຍາໄນ, ຫ້ອງຫຼອມແຮ່ທາດ ແລະ ສະຖານທີ່ກຳຈັດທຳລາຍສິ່ງເສດເຫຼືອເຄມີອັນຕະລາຍທີ່ນຳໃຊ້ແລ້ວ. ໃນຕອນທ້າຍ, ຫົວໜ້າຄະນະທີມງານໄດ້ເນັ້ນໜັກໃຫ້ບໍລິສັດສືບຕໍ່ເອົາໃຈໃສ່ຕິດຕາມ ແລະ ຄຸ້ມຄອງການເກັບຮັກສາທາດເຄມີ, ການນຳໃຊ້ທາດເຄມີ ແລະ ການກຳຈັດສິ່ງເສດເຫຼືອເຄມີອັນຕະລາຍທີ່ນຳໃຊ້ແລ້ວ ໃຫ້ມີຄວາມປອດໄພ, ຖືກຕ້ອງຕາມຫຼັກວິຊາການ ແລະ ລະບຽບການວາງອອກຢ່າງ ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນໂຮງຮຽນປະຖົມໂພນສະອາດ ໂດຍການເຂົ້າຮ່ວມຂອງທ່ານ ອາເມ ຊົງເຢຍເລັງ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ມີທ່ານ ເສນ ພັນຫຼັກ ເລຂາຄະນະບໍລິຫານງານພັກເມືອງພຽງ, ມີບັນດາພະນັກງານທີ່ກ່ຽວຂ້ອງຂອງແຂວງ, ເມືອງ ແລະ ບ້ານເຂົ້າຮ່ວມ. ພິທີ ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານການສ້າງຕັ້ງຕາແສງອາດໄຊຍະພູມ ເຊິ່ງມີສຳນັກງານຕັ້ງຢູ່ບ້ານໂພນສະອາດ ປະກອບມີ 12 ບ້ານຄື ບ້ານຂຸນພອນ, ບ້ານນາໝໍ້, ບ້ານນ້ຳພອນ, ບ້ານຫ້ວຍຫານ, ບ້ານນາແລ, ບ້ານວັງຄຳ, ບ້ານໂພນສະອາດ, ບ້ານສົມສະຫວາດ, ບ້ານນາອຸ້ມ, ບ້ານໂພນທອງ, ບ້ານນາກອງ ແລະ ບ້ານໂພນສັກ. ມີພົນລະເມືອງທັງໝົດ 13,000 ກວ່າຄົນ, ຍິງ 6,000 ກວ່າຄົນ. ມີໜ່ວຍພັກທີ່ຈະຂຶ້ນກັບຕາແສງທັງໝົດ 22 ໜ່ວຍພັກ. ໃນນີ້ໜ່ວຍພັກບ້ານ 12 ໜ່ວຍພັກ, ໜ່ວຍພັກໂຮງຮຽນເຈັດໜ່ວຍພັກ, ໜ່ວຍພັກສຸກສາລາໜຶ່ງໜ່ວຍພັກ, ໜ່ວຍພັກ ປກສ ກຸ່ມບ້ານໜຶ່ງໜ່ວຍພັກ ແລະ ະ ໜ່ວຍພັກຫ້ອງການຕາແສງ ໜຶ່ງໜ່ວຍພັກ, ມີຄະນະໜ່ວຍພັກ 66 ສະຫາຍ, ມີສະມາຊິກພັກ 404 ສະຫາຍ, ມີໜ່ວຍສະຫະພັນນັກຮົບເກົ່າ ມີສອງໜ່ວຍຂຶ້ນກັບ, ມີສະມາຊິກ 220 ສະຫາຍ, ຮາກຖານຊາວໜຸ່ມ 20 ໜ່ວຍ, ສະມາຊິກຊາວໜຸ່ມ 435 ສະຫາຍ, ໜ່ວຍສະຫະພັນແມ່ຍິງ 19 ໜ່ວຍ, ສະມາຊິກ 2601 ສະຫາຍ, ຮາກຖານກຳມະບານ 12 ສະຫາຍ, ສະມາຊິກທັງໝົດ 157 ສະຫາຍ. ເຊິ່ງປະກາດສ້າງຕັ້ງຕາແສງອາດໄຊຍະພູມໃນຄັ້ງນີ້ ກໍເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆ ຢູ່ພາຍໃນເມືອງລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກ ໃຫ້ມີຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ. ຮັບປະກັນໃນຂອບເຂດພື້ນທີ່ດັ່ງກ່າວໄດ້ຮັບການພັດທະນາພື້ນຖານໂຄງລ່າງ, ການຄ້າ, ການບໍລິການ ແລະ ວຽກງານກະສິກຳ ເພື່ອເປັນການຮອງຮັບການຂະຫຍາຍຕົວຂອງພົນລະເມືອງໃນອະນາຄົດ. ໃນຕອນທ້າຍພິທີ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ໄດ້ພ້ອມກັນຫຼັນຄ້ອງເກົ້າບາດ, ຕັດແຖບຜ້າເປີດປ້າຍ ເພື່ອເປັນສັນຍະລັກໃນການປະກາດສ້າງຕັ້ງຕາແສງອາດໄຊຍະພູມເມືອງພຽງ ແຂວງໄຊຍະບູລີ ຢ່າງ ວົງ ປະທານຄະນະກຳມະການປົກຄອງເມືອງ, ທັງເປັນປະທານຄຸ້ມຄອງໄພພິບັດເມືອງສີໂຄດຕະບອງ, ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໃນກອງປະຊຸມ, ທ່ານ ດວງຈັນ ຈັນເຈືອງ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສີໂຄດຕະບອງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງສີໂຄດຕະບອງ, ຂໍ້ຕົກລົງວ່າດ້ວຍກອງທຶນຄຸ້ມຄອງໄພພິບັດຂັ້ນເມືອງ ແລະ ບົດສະຫຼຸບການຈັດຕັ້ງປະຕິບັດວຽກງານໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນໄລຍະໜຶ່ງປີຜ່ານມາ, ເມືອງສີໂຄດຕະບອງ ໄດ້ມີເຫດການໄຟໄໝ້ເກີດຂຶ້ນທັງໝົດສາມຄັ້ງ, ສົ່ງຜົນກະທົບສອງບ້ານຄື ບ້ານໜອງບົວທອງເໜືອສອງຄັ້ງ, ມີສາມຫຼັງຄາເຮືອນ ແລະ ບ້ານວຽງຄຳຈຳນວນໜຶ່ງຄັ້ງ, ລວມເສຍຫາຍທັງໝົດສີ່ຫຼັງ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນສາມຄອບຄົວ 18 ຄົນ, ບໍ່ມີຜູ້ບາດເຈັບ ແລະ ເສຍຊີວິດ. ເຮືອນຖືກເສຍຫາຍ 100% ສີ່ຫຼັງ. ສ່ວນເຫດການນ້ຳຖ້ວມ ແລະ ພາຍຸແມ່ນບໍ່ມີ. ທາງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ເຮັດແຈ້ງການສົ່ງລົງກຸ່ມໃຫ້ 60 ບ້ານ, ປະກາດທາງໂທລະໂຄ່ງບ້ານ, ແຈ້ງເຕືອນພໍ່ແມ່ປະຊາຊົນໃຫ້ເຝົ້າລະວັງໃນເວລາມີພາຍຸລະດູຮ້ອນພັດຜ່ານເຂົ້າມາ, ໄດ້ສົມທົບກັບອຳນາດການປົກຄອງບ້ານໃນເວລາເກີດມີອັກຄີໄພໄຟໄໝ້, ພ້ອມທັງລົງຕິດຕາມ ແລະ ເກັບກຳຂໍ້ມູນ ເພື່ອຊ່ວຍເຫຼືອສົງເຄາະໃຫ້ທັນສະພາບການ. ມາຮອດປັດຈຸບັນ, ທາງເມືອງຍັງບໍ່ສາມາດເປີດບັນຊີກອງທຶນຄຸ້ມຄອງໄພພິບັດຢູ່ຄັງເງິນປະຈຳເມືອງສີໂຄດຕະບອງ ແລະ ຢູ່ທະນາຄານໄດ້ເທື່ອ, ເນື່ອງຈາກວ່າຍັງລໍຖ້າການອະນຸມັດເຮັດກາປະທັບ, ເຊິ່ງຄາດວ່າຈະໄດ້ຮັບການອະນຸມັດໃນໄວໆນີ້ ແລະ ສາມາດເປີດບັນຊີໄດ້ສຳລັບວຽກງານແກ້ໄຂສຸກເສີນ. ໃນຜ່ານມາແມ່ນພາກສ່ວນທີ່ກ່ຽວຂ້ອງກໍຄືຫ້ອງວ່າການປົກຄອງເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງບ້ານໃຫ້ຕິດຕາມເຝົ້າລະວັງ, ພ້ອມລາຍງານຄວາມຄືບໜ້າເປັນໄລຍະ, ລົງເກັບກຳຂໍ້ມູນ ແລະ ລົງມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກອັກຄີໄພໄຟໄໝ້ເຮືອນ. ສ່ວນໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານຄຸ້ມຄອງໄພພິບັດໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດ, ແນໃສ່ຫຼຸດຜ່ອນການສູນເສຍດ້ານຊີວິດ ແລະ ຊັບສິນຂອງລັດ, ຂອງພໍ່ແມ່ປະຊາຊົນ ແມ່ນຈະໄດ້ເອົາໃຈໃສ່ເພີ່ມທະວີການປ້ອງກັນ, ການຄວບຄຸມ ແລະ ການຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສາມາດຈັດຕັ້ງປະຕິບັດຢ່າງມີປະສິດທິຜົນ, ພ້ອມຈັດຕັ້ງປະຕິບັດໃຫ້ເປັນລະບົບ, ລະບຽບ ແລະ ເປັນເອກະພາບກັນໃນແຕ່ລະຂັ້ນ. ເຮັດແຈ້ງການຫາຄະນະກຳມະການຂຶ້ນບ້ານໃຫ້ມີການກະກຽມ ແລະ ເຝົ້າລະວັງ, ພ້ອມແຈ້ງເຕືອນປະຊາຊົນໃນເຂດທີ່ມີຄວາມສ່ຽງ ເພື່ອກຽມພ້ອມຮັບມືໄພພິບັດທີ່ອາດຈະເກີດຂຶ້ນໃນຊ່ວງໄລຍະເວລາຕ່າງໆ, ສ້າງແຜນຈຸດຄວາມສ່ຽງ ແລະ ແຜນກຽມຄວາມພ້ອມຮັບມືກັບໄພພິບັດປະຈຳປີຂຶ້ນ, ສ້າງແຜນງົບປະມານເພື່ອຮັບໃຊ້ໃນການຈັດຕັ້ງປະຕິບັດວຽກງານໄພພິບັດຂອງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຢູ່ພາຍໃນເມືອງຕົນ.